ສະບາຍດີ, ມື້ນີ້ມາສານລາຍສາມ. ເຮົາເອົາຕອກມາລຽງກັນ, ຕອກສີສາມເສັ້ນ, ຕອກຂາວສາມເສັ້ນ ລຽງກັນແບບນີ້. ເຮົາເລີ່ມສານເສັ້ນທີໜຶ່ງ, ຂ້າມສາມ, ຍົກສາມ ແລະ ຂ້າມສາມ, ຍົກສາມ, ຂ້າມສາມ. ໝາຍຄວາມວ່າຂ້າມສາມລອດສາມນັ້ນແຫຼະເນາະ. ເຮົາຍົກກໍຄືກັນກັບເຮົາລອດ, ຂ້າມສາມລອດສາມກໍວ່າໄດ້ເນາະ, ຂ້າມສາມຍົກສາມກໍໄດ້. ອັນນີ້ເປັນລາຍສາມ. ເຮົາຈັດໃຫ້ພໍດີ. ບັດນີ້ເສັ້ນທີສອງ, ເມື່ອກີ້ນີ້ເຮົາຂ້າມສາມລອດສາມເນາະ. ບັດນີ້ເຮົາມາຂ້າມສອງ, ເສັ້ນທຳອິດນີ້ຂ້າມສອງ, ແລ້ວກໍມາຍົກສາມ ຂ້າມສາມ, ຍົກສາມ ຂ້າມສາມໄປເລີຍ. ມັນຈະຕ່າງແຕ່ເສັ້ນຢູ່ແຄມເນາະ. ສຳລັບເສັ້ນຢູ່ແຄມ ບາງເທື່ອມັນກໍຂ້າມສອງ, ບາງເທື່ອມັນກໍຂ້າມສາມ, ບາງເທື່ອມັນກໍຍົກໜຶ່ງ ຍົກສອງເນາະ. ແຕ່ວ່າຢູ່ກາງນີ້ແມ່ນຂ້າມສາມ ຍົກສາມຕະຫຼອດ, ຢູ່ໃຈກາງມັນນີ້ເນາະ. ນີ້ເສັ້ນທີສອງ ເຮົາສານເຂົ້າໄປແລ້ວ. ເສັ້ນທີສາມ ເຮົາກໍມາຂ້າມໜຶ່ງ, ຂ້າມໜຶ່ງ ແລ້ວກໍຍົກສາມ ຂ້າມສາມ. ຂ້າມໜຶ່ງ ແລ້ວກໍຍົກສາມ ຂ້າມສາມໄປເລີຍ. ຕອນສານເລີ່ມແລກມັນກໍຍາກໜ້ອຍໜຶ່ງເນາະ, ເພາະວ່າຕອກມັນບໍ່ທັນໄດ້ຢູ່ຕົວ, ມັນບໍ່ທັນໄດ້ແໜ້ນ. ເຮົາຄ່ອຍໆສານ. ເສັ້ນທີສາມ, ບາດນີ້ເຮົາເອົາຕອກຂາວ, ບາດນີ້ຂາວສານເນາະ. ເມື່ອກີ້ນີ້ເຮົາ ຫຼັງຈາກເຮົາຂ້າມສາມແລ້ວ ເຮົາຂ້າມສອງ ຂ້າມໜຶ່ງ, ບາດນີ້ເຮົາມາຍົກສາມ, ບາດນີ້ເສັ້ນທີສີ່ນີ້ເນາະ ເຮົາຈະໄດ້ຍົກສາມ, ພໍດີຖືກຄູ່ສີເລີຍເນາະ, ຍົກສາມ ຍົກສາມ ຂ້າມສາມ ຍົກສາມ ຂ້າມສາມໄປເລີຍ. ນີ້ເປັນເສັ້ນທີສີ່ເນາະ. ເສັ້ນທີຫ້າ, ເສັ້ນທີຫ້ານີ້ເຮົາກໍຍົກສອງ, ຍົກສອງແລ້ວກໍຂ້າມສາມ ຍົກສາມ ຂ້າມສາມ ຍົກສາມໄປເລີຍ. ຕອກເຮົາເລີ່ມແໜ້ນແລ້ວ, ເຮົາສານໄດ້ຫຼາຍເສັ້ນແລ້ວ ເຮົາກໍສານງ່າຍຂຶ້ນ. ຢູ່ໃຈກາງມັນ ລະວັງຢ່າໃຫ້ມັນຜິດ, ຂ້າມສາມ ຍົກສາມຕະຫຼອດເນາະ. ບາດນີ້ເຮົາມາຍົກໜຶ່ງ, ບາດນີ້ເປັນເສັ້ນທີຫົກເນາະ, ເຮົາມາຍົກໜຶ່ງ, ຍົກໜຶ່ງແລ້ວກໍຂ້າມສາມ ຍົກສາມ ຂ້າມສາມ ຍົກສາມ ຂ້າມສາມ ຍົກສາມມາ. ນີ້ເປັນເສັ້ນທີຫົກແລ້ວ. ອັນນີ້ເສັ້ນທີເຈັດເນາະ, ເສັ້ນທີເຈັດ ມັນຈະອອກຄືເສັ້ນທີໜຶ່ງເນາະ, ເຮົາຂ້າມສາມ ຍົກສາມ ຂ້າມສາມ ຍົກສາມໄປເລີຍ, ມັນຖືກຄູ່ສີ. ມັນຈະອອກຄືເສັ້ນທີໜຶ່ງເນາະ. ເສັ້ນທີແປດ ມັນກໍອອກຄືເສັ້ນທີສອງ. ເຮົາຈະໄດ້ຂ້າມສອງ ແລ້ວຈັ່ງມາຍົກສາມ ຂ້າມສາມ ຍົກສາມ ຂ້າມສາມມາເລີຍ. ເສັ້ນທີເກົ້າ ເສັ້ນທີເກົ້າມັນກໍຄືເສັ້ນທີສອງ. ຂ້າມສອງ ແລ້ວກໍຍົກສາມ ຂ້າມສາມ ຍົກສາມ ຂ້າມສາມມາເລີຍເນາະ. ສັ້ນທີ 10 ພໍດີເຮົາຖືກຍົກສາມເລີຍເນາະ. ຍົກສາມຂ້າມສາມ ຍົກສາມຂ້າມສາມ ຖືກຄູ່ສີມັນເລີຍເນາະ. ຍົກສາມຂ້າມສາມມາ ຫຼັງຈາກຍົກສາມແລ້ວ ເຮົາກໍຕ້ອງໄດ້ຍົກສອງເນາະ. ບາດນີ້ເສັ້ນຕໍ່ໄປນີ້ກໍໄດ້ຍົກສອງ ເປັນເສັ້ນທີ 11 ເນາະ. ຍົກສອງແລ້ວກໍຂ້າມສາມ ຍົກສາມ ຂ້າມສາມ ຍົກສາມມາ. ເສັ້ນທີ 12 ກໍແມ່ນຕ້ອງໄດ້ຍົກໜຶ່ງເນາະ ຍົກໜຶ່ງ ຍົກໜຶ່ງແລ້ວກໍຂ້າມສາມ ຍົກສາມ. ຍົກໜຶ່ງແລ້ວກໍຂ້າມສາມ ຍົກສາມໄປເລີຍ. ນີ້ເນາະ ອັນນີ້ເສັ້ນຕໍ່ໄປ ເສັ້ນຕໍ່ໄປກໍແມ່ນ ມັນຖືກຄູ່ສີມັນເນາະ ຂ້າມສາມ ຍົກສາມໄປເລີຍ ມັນກໍອອກຄືກັນກັບເສັ້ນທີໜຶ່ງ. ເຮົາມາຈັດແປງເຂົ້າໃຫ້ມັນຖີ່ເນາະ ມັນຈຶ່ງງາມ ຖ້າມັນບໍ່ຖີ່ມັນກໍບໍ່ງາມ. ເສັ້ນຕໍ່ໄປຂ້າມສອງ ຂ້າມສອງແລ້ວກໍຍົກສາມ ຂ້າມສາມ ຍົກສາມ ຂ້າມສາມ. ຫຼັງຈາກນີ້ເຮົາກໍແມ່ນຂ້າມໜຶ່ງ ບາດນີ້ເນາະ ຂ້າມໜຶ່ງແລ້ວກໍມາຍົກສາມ ຂ້າມສາມ ຍົກສາມ ຂ້າມສາມ. ຕໍ່ໄປເຮົາກໍມາຍົກສາມ ບາດນີ້ ຍົກສາມ ມັນຖືກຄູ່ສີເລີຍເນາະ ຍົກສາມ ຂ້າມສາມ ຍົກສາມ ຂ້າມສາມ. ເວລາເຮົາສານນີ້ ເຮົາກໍເອົາຕອກຂາວສາມເສັ້ນ ສານແລ້ວກໍເອົາຕອກສີຟ້ານະສາມເສັ້ນ ໝາຍຄວາມວ່າຜັດປ່ຽນກັນເນາະ. ຕອກເຮົາລຽງທຳອິດ ເຮົາກໍລຽງຄູ່ສາມຄືກັນ ເຮົາລຽງທຳອິດ ກໍໝາຍຄວາມວ່າຕອກສີຟ້າສາມເສັ້ນ ຕອກສີຂາວສາມເສັ້ນ ເຮົາລຽງເນາະ. ເວລາເຮົາສານແທ້ ເຮົາກໍເຮັດຄືກັນກັບຕອນເຮົາລຽງນັ້ນ ສານຕອກສີຟ້າສາມເສັ້ນ ແລ້ວກໍມາສານຕອກສີຂາວນີ້ສາມເສັ້ນ ຂັ້ນກັນໄປ ມັນຈະເປັນລາຍແບບນີ້ເນາະ. ລາຍຂອງມັນກໍຄ້າຍຄືລາຍເປັນຫົວລູກສອນ. ອັນນີ້ແມ່ນເຮົາສານລາຍສາມເນາະ. ເຮົາລຽງຄູ່ສາມແບບນີ້ ເວລາສານນີ້ເຮົາສານລາຍສອງກໍໄດ້ ມັນກໍເປັນລາຍມັນງາມອອກໄປອີກແບບໜຶ່ງ ຕ່າງຈາກນີ້. ທ່ານຜູ້ຊົມເບິ່ງໂຕນີ້ແລ້ວກໍລອງສານເບິ່ງກໍໄດ້ເນາະ. ໝາຍຄວາມວ່າເຮົາເອົາຕອກມາລຽງຄູ່ສາມແບບນີ້ ເວລາເຮົາສານນັ້ນ ເຮົາສານລາຍສອງເນາະ ແລ້ວກໍສານຂັ້ນກັນສາມເສັ້ນ ສາມເສັ້ນແຕ່ປ່ຽນສີ. ເຮັດແບບນັ້ນຄືກັນ ແຕ່ຕົວຈິງແມ່ນເຮົາສານລາຍສອງ ເຮັດແບບນັ້ນກໍງາມໄປແບບໜຶ່ງເນາະ. ອັນນີ້ແມ່ນເຮົາສານຄູ່ສາມເນາະ ເປັນລາຍສາມ ຕອກສີ ຕອກຂາວ ຄູ່ສາມ. ເວລາເຮົາສານ ເຮົາກໍສານເປັນລາຍສາມ ມັນຈະໄດ້ລາຍມັນອອກມາແບບນີ້. ອັນນີ້ຕອກສີຂອງຂ້ອຍມັນຢາກເກົ່າໜ້ອຍໜຶ່ງເນາະ ມັນຢາກດົນໜ້ອຍໜຶ່ງ ສີມັນບໍ່ຊັດປານໃດ. ຖ້າຕອກທີ່ເຮົາຍ້ອມໃໝ່ໆ ມັນຈະຊັດເນາະ. ອັນນີ້ເຮົາອວຍມາທາງນີ້ນີ້ ເຮົາກໍເອົາ ຕອກທີ່ເຮົາສານພາງໄວ້ນັ້ນອອກ. ສານພາງໃຫ້ມັນຢູ່ຕົວ ເພື່ອເຮົາສານງ່າຍຊື່ໆເນາະ. ເຮົາເອົາອອກແລ້ວ ເຮົາກໍມາເລີ່ມສານທາງນີ້ ສານລາຍສາມຄືເກົ່າ. ຂ້າມສາມ ລອດສາມ ຂ້າມສາມ ລອດສາມ. ຕອນນີ້ເຮົາກໍເອົາຕອກສີຂາວຫັ້ນມາຂັ້ນ. ຫຼັງຈາກເຮົາສານຕອກສີແລ້ວກໍຕອກສີຂາວຂັ້ນນະ. ເສັ້ນຕໍ່ໄປນີ້ເຮົາກໍໄດ້ຍົກໜຶ່ງ ຂ້າມສາມ ແລ້ວກໍຍົກສາມ ຂ້າມສາມ ຍົກສາມ ຂ້າມສາມ. ເຮົາຕ້ອງເບິ່ງລາຍເດີມຂອງເຮົາທີ່ສານແລ້ວນັ້ນເນາະ. ສ່ວນສຸດຂອງມັນນີ້ ມັນຄວນທີ່ຈະຍົກໜຶ່ງບໍ່ ຍົກສອງບໍ່ ຫຼືຂ້າມໜຶ່ງ ຂ້າມສອງ ຂ້າມສາມບໍ່ ເຮົາກໍເບິ່ງຕາມລາຍຂອງມັນເນາະ. ເຮົາສານໄປໄດ້ເຈັດເສັ້ນເນາະ ຮອດເສັ້ນທີແປດແລ້ວມັນກໍອອກຄືເກົ່າມັນ ລາຍມັນຈະເປັນແບບນີ້ເນາະ. ສານໄດ້ເຈັດເສັ້ນຖືວ່າສານເປັນເລີຍເນາະ. ນີ້ເຮົາມາເບິ່ງຄັກໆ ມາປີ້ນດ້ານເບິ່ງ ລາຍມັນອອກຄືກັນເນາະ ດ້ານໃດກໍຄືກັນ. ເຮົາອວຍເບິ່ງ ຈະເປັນແບບນີ້. ຢ່າລືມຝຶກສານເນາະພີ່ນ້ອງ ບໍ່ໄດ້ຍາກປານໃດ.